ສຸດຍອດເລີຍ ບັນຍາກາດຍາມເຊົ້າພີ່ນ້ອງເອີຍ. ປາດ ພີ່ນ້ອງເອີຍ ເບິ່ງວິວພູເຂົາທາງໜ້ານະພີ່ນ້ອງ. ເພິ່ນເລາະໄປຂາຍຜັກນະພີ່ນ້ອງ. ຊາວບ້ານເພິ່ນເອົາເຮືອລົງນ້ຳເນາະ ເຮືອໃໝ່ພີ່ນ້ອງ ເພິ່ນກຳລັງຫາມເຮືອໃໝ່ລົງເນາະ. ອັນນີ້ຄືເຮືອທີ່ເພິ່ນຈະພານັກທ່ອງທ່ຽວນະ ໄປເລາະບ່ອນນັ້ນບ່ອນນີ້ເນາະ. ເພິ່ນກຳລັງຂ້າມມາເນາະ ເພິ່ນມາຈອດຖ້າເນາະ ເພື່ອມີຜູ້ໂດຍສານຢາກເລາະ. ສະບາຍດີ. ນີ້ຄືບັນຍາກາດຍາມເຊົ້າເດີພີ່ນ້ອງ ທີ່ໝູ່ບ້ານເມືອງງອຍເກົ່າເນາະ. ເບິ່ງ ໝອກກຳລັງຂຶ້ນຕາມພູເຂົານະພີ່ນ້ອງ ໝອກປົກຄຸມພູເຂົາ. ປາດໂທ້ ທຸກຄົນເອີຍ ຄັກອີ່ຫຼີຫາ ເບິ່ງ ໂອ້ໂຫ ສຸດຍອດເລີຍບັນຍາກາດຕອນເຊົ້ານະ. ນີ້ເນາະ ນີ້ ປາດໂທ້ ພີ່ນ້ອງ. ສຸດຍອດເລີຍບັນຍາກາດຍາມເຊົ້າພີ່ນ້ອງເອີຍ ເບິ່ງຫາ. ໂອ້ ສະບາຍດີ. ໂອ້ ໄດ້ປາຫຼາຍແທ້. ໂອ້ ມາແຕ່ຫາປາພີ່ນ້ອງ. ອ້າຍເພິ່ນໄດ້ປາຫຼາຍໆມື້ນີ້ນະ. ໂອ້ ປານ້ຳອູບໍ? ໂອ້ ນີ້ບ່າວລະເອກພາທຸກຄົນຍ່າງເລາະບັນຍາກາດຍາມເຊົ້ານະພີ່ນ້ອງ. ນີ້ຄືບັນຍາກາດຕອນເຊົ້າເດີພີ່ນ້ອງ ທີ່ໝູ່ບ້ານເມືອງງອຍເກົ່ານະພີ່ນ້ອງ. ປາດໂທ້ ປາດ ພີ່ນ້ອງເອີຍ ເບິ່ງວິວພູເຂົາທາງໜ້ານະພີ່ນ້ອງ. ປາດ ສຸດຍອດເລີຍ. ໂອ້ໂຫ ເຫັນບໍ່? ນີ້ແຫຼະທີ່ນັກທ່ອງທ່ຽວຫຼາຍໆຄົນທີ່ມາທ່ຽວບ້ານນີ້ ເຂົາເຈົ້າຢາກເຫັນບັນຍາກາດໝູ່ບ້ານແບບນີ້ລະພີ່ນ້ອງ. ນີ້ ປາດ ສຸດຍອດຂະໜາດເລີຍ ວິວພູເຂົາຕອນເຊົ້ານະ. ໝອກກຳລັງຂຶ້ນພີ່ນ້ອງເອີຍ ໝອກປົກຄຸມອັນປາຍພູນະ. ໂຄດຄັກຂະໜາດເລີຍເນາະ ວິວບັນຍາກາດຕອນເຊົ້ານະພີ່ນ້ອງ. ໂອ້ ມັກແຮງ ບັນຍາກາດໝູ່ບ້ານແບບນີ້ນະ. ໂອ້ ເຫັນບໍ່ ໄທບ້ານເພິ່ນກະປີ້ງຈາມ ປີ້ງເອັນ ປີ້ງຈາມເອັນ ປີ້ງອົ່ວຫຍັງຂາຍຕາມຖະໜົນຫົນທາງ ຍ່າງເລາະໝູ່ບ້ານນະ. ໂດຍ ສະບາຍດີ. ສະບາຍດີ. ນີ້ ອີ່ແມ່ເພິ່ນກຳລັງປີ້ງຄືເກົ່ານະ. ແມ່ນ. ປີ້ງອົ່ວເນາະ. ນີ້ ຄັກຂະໜາດເລີຍ. ນີ້ເນາະ ຮ້ານເພິ່ນ ຊື່ຮ້ານວ່າຫຍັງແມ່ເກາະ? ຮ້ານແມ່ຊື່ວ່າຫຍັງ? ແອງຈີ. ອໍ ນີ້ຮ້ານອາຫານແອງຈີເນາະພີ່ນ້ອງ. ນີ້ ມາເດີ ມາເດີ ຜູ້ໃດຢາກກິນເຂົ້າກິນນ້ຳເນາະ ແວະມາກິນໄດ້ນີ້ ເພິ່ນຍິນດີຕ້ອນຮັບ. ນີ້ ມື້ນີ້ ອັນນີ້ແມ່ນຫຍັງນີ້? ຕົ້ມເຂັມເນາະນີ້. ໂອ້ ຄັກໆ ເລີຍທຸກຄົນນີ້ ມີໝາກຖົ່ວນຳ ຜັກເນາະ. ທຸກຄົນ ດຽວ ໂດຍ ດຽວຍ່າງເລາະກ່ອນ. ໂດຍ ພີ່ນ້ອງ ເປັນຮ້ານທີ່ບ່າວລະເອກແວະມາກິນເຂົ້າມື້ວານນີ້ເນາະ. ນີ້ ມາກິນນຳເພິ່ນນີ້ລະນີ້. ອູ້ ວິວທາງໜ້ານະພີ່ນ້ອງ. ອູ້ ສຸດຍອດເລີຍ. ເຫັນບໍ່ພີ່ນ້ອງ? ປາດ ວິວທາງໜ້າໂຄດຄັກເລີຍນະພີ່ນ້ອງ. ອູ້ ຖືກໃຈແຮງແບບນີ້ນະ. ໂອ້ ສຸດຍອດເລີຍ. ນີ້ຄືບັນຍາກາດເຮືອນຊານຂອງເພິ່ນເນາະ. ໂຕ ທາງນັ້ນກໍມີອັນໝອກຄືກັນພີ່ນ້ອງ ໝອກເຕັມຄືກັນທາງນັ້ນກະ. ໂຕ ປາດ ໂຄດຄັກຂະໜາດເລີຍ ວິວບັນຍາກາດຕອນເຊົ້າ. ມາເດີ ນີ້ ຄັນເປັນໂຕກໍແຊບ ຮ້ານກິນເຂົ້າປຽກເຂົ້າເຝີນະເນາະ. ໂອ້ ຄັກອີ່ຫຼີ. ຊື້ປາມາເດ້ ກູເຮັດຫາ ວ້າໂຕ ພີ່ນ້ອງເອີຍ. ເຮືອນຊານບ້ານຊ່ອງເພິ່ນນະ ບາງຫຼັງກໍຍັງເປັນດັ້ງເດີມເລີຍພີ່ນ້ອງ ເຫັນບໍ່ນີ້ ຫຼັງຄາເພິ່ນມຸງນະພີ່ນ້ອງ ຍັງແບບຫຼັງຄາເກົ່າເລີຍ. ເປັນທາງເຂົ້າໝູ່ບ້ານເນາະ ພຸ້ນ ອ້ອມໄປພຸ້ນນະພີ່ນ້ອງ ມີວິວທຳມະຊາດຄືກັນ. ນີ້ຮ້ານກາແຟພີ່ນ້ອງ ຫຼາຍ ນີ້ ສາມາດເລືອກອັນເມນູໃດເອົາໂລດ ຄັກ. ບໍ່ໄດ້ງາມແຕ່ທຳມະຊາດເນາະ ຄືຜູ້ຄົນຢູ່ໃນໝູ່ບ້ານແຖວນີ້ນະ ແບບໃຈດີນະພີ່ນ້ອງ. ເວລາເຂົາເຫັນແບບນັກທ່ອງທ່ຽວຍ່າງເຂົ້າມາ ເຂົາກະທັກທາຍຫຍັງປະມານນີ້ເນາະ ແບບຍິນດີຕ້ອນຮັບນະພີ່ນ້ອງ. ນີ້ແຫຼະ ເບິ່ງຄວັນໄຟຫາພີ່ນ້ອງ ເພິ່ນກຳລັງແຕ່ງກິນຫຍັງເນາະ ບັນຍາກາດຕອນເຊົ້າຫັ້ນນະ ຄັກອີ່ຫຼີເດ້ພີ່ນ້ອງເອີຍ. ບໍ່ຮູ້ວ່າເພິ່ນກຳລັງເຮັດກິນຫຍັງ. ເໝາະກັບການນັ່ງຊິວຂະໜາດເລີຍ ໝູ່ບ້ານແຫ່ງນີ້ນະພີ່ນ້ອງ. ບ່າວລະເອກກໍຢືນຊົມວິວຢູ່ນີ້ລະພີ່ນ້ອງ ນັ່ງຊົມວິວຢູ່ນີ້ລະພີ່ນ້ອງ. ໂຄດຊິວຂະໜາດເລີຍນະ ໝູ່ບ້ານແຫ່ງນີ້ນະ. ໂອ້ ຜູ້ ໝອກກຳລັງມາອີກພີ່ນ້ອງ ໝອກກຳລັງຈະຂຶ້ນໄປປົກຫຸ້ມໝົດເລີຍເນາະ ພູເຂົາສູງນະ. ປາດໂທ້ ສະບາຍດີ. ໂອ້ ລຸງເພິ່ນຍ່າງໄປໃສ? ໂອ້ ຍອມຮັບເລີຍວ່າຄົນແຖວນີ້ນະ ໂອ້ ໃຈດີເບິດທຸກຄົນເລີຍນະພີ່ນ້ອງ. ປາດ ບັນຍາກາດ ໂອ້ ມາຂາຍຫຍັງນີ້? ຂາຍຜັກ. ໂອ້ ມາຂາຍຜັກ. ໂອ້ ເພິ່ນເລາະໄປຂາຍຜັກນະພີ່ນ້ອງ. ໝອກກ້ອນໃຫຍ່ນະ ຊິເຂົ້າມາປົກຫຸ້ມອັນພູເຂົາສູງອີກລະພີ່ນ້ອງ. ເຫັນບໍ່ທາງນັ້ນນະ? ເບິ່ງທາງນີ້ກໍມີວິວພູເຂົາ ໝອກງາມໆ ພຸ້ນ ທາງເທິງນະຈະມີຈຸດຊົມວິວເນາະທຸກຄົນເນາະ. ປາດ ຄັກອີ່ຫຼີພີ່ນ້ອງ. ໂອ້ ນີ້ ໂອ້ ງາມໝົດທຸກຈຸດທຸກໝ່ອງເລີຍ. ງາມອີ່ຫຼີເນາະ ບັນຍາກາດຕອນເຊົ້ານີ້. ກໍແມ່ນ. ໂອ້ ຄັກໆໆອີ່ຫຼີ. ຄືບ່າວລະເອກໄດ້ສຳຜັດວິຖີຊີວິດຊາວບ້ານເນາະ ລາວເໜືອເຮົານະ ໂອ້ ສຸດຍອດຂະໜາດເລີຍພີ່ນ້ອງເນາະ. ຄືທຳມະຊາດກໍງາມ ອາຫານກໍແຊບນະພີ່ນ້ອງ. ຜູ້ສາວບ້ານນີ້ກໍງາມອີກໄດ໋ພີ່ນ້ອງເນາະ. ໜ້າຕາແຕ່ລະຄົນນີ້ຈະອອກຈີນໝົດເລີຍພີ່ນ້ອງ. ໂອ້ ສຸດຍອດ ບັນຍາກາດລາວເໜືອ ມັກໆເລີຍພີ່ນ້ອງ. ນີ້ເປັນເສັ້ນທາງທີ່ຈະລົງຊົມວິວຢູ່ທ່າເຮືອແຄມນ້ຳອູເນາະ. ວິວແຄມເຊ ປາດ ປາດ ລົງໄປແຄມເຊກໍຈະໄດ້ອີກບັນຍາກາດໜຶ່ງນະພີ່ນ້ອງ. ນີ້ພີ່ນ້ອງ ລົງມາທີ່ແຄມແມ່ນ້ຳອູເນາະ ບັນຍາກາດກໍອີກບັນຍາກາດໜຶ່ງເລີຍນີ້. ປາດໂທ້ ທຸກຄົນ ໂອ້ ສຸດຍອດເລີຍ. ອັນນີ້ຄືຊາວບ້ານເພິ່ນເອົາເຮືອລົງນ້ຳເນາະ ເຮືອໃໝ່ອະພີ່ນ້ອງ ເພິ່ນກຳລັງຫາມເຮືອໃໝ່ລົງເນາະ. ຊິເອົາລົງບ່ອນທ່າເຮືອນີ້ລະເນາະ ເພື່ອຈະຕຽມຮັບນັກທ່ອງທ່ຽວເນາະ ຜູ້ໂດຍສານທີ່ຈະມາທ່ຽວໝູ່ບ້ານເມືອງງອຍເກົ່ານະພີ່ນ້ອງ. ໂອ້ ເຮືອນຫຼັງນີ້ກໍໄດ້ບັນຍາກາດຄັກອີ່ຫຼີເນາະ ຢູ່ຕິດແຄມແມ່ນ້ຳອູເລີຍ. ຕື່ນເຊົ້າມານີ້ກະນັ່ງກິນກາເຟ ຊົມວິວແບບງາມໆຂອງທະເລໝອກເລີຍແຫຼະນີ້. ຄືເຮືອນແຕ່ລະຫຼັງທີ່ຢູ່ແຄມແມ່ນ້ຳອູນີ້ ໂອ້ ໄດ້ບັນຍາກາດໝົດເລີຍ ໝົດທຸກຫຼັງເລີຍ. ເບິ່ງພີ່ນ້ອງ ອັນນີ້ຄືເຮືອທີ່ເພິ່ນຈະພານັກທ່ອງທ່ຽວນະ ໄປເລາະບ່ອນນັ້ນບ່ອນນີ້ເນາະ. ເພິ່ນກຳລັງຂ້າມມາເນາະ. ເພິ່ນມາແຕ່ບ້ານໜອງຂຽວພຸ້ນລະພີ່ນ້ອງ. ນີ້ ເພິ່ນມາຈອດຖ້າເນາະ ເພື່ອມີຜູ້ໂດຍສານຢາກເລາະຕາມແມ່ນ້ຳອູນະພີ່ນ້ອງ. ນີ້ ສະບາຍດີ. ນີ້ຜູ້ສາວເມືອງງອຍ. ອັນນີ້ຄືວິວບັນຍາກາດເຂົ້າໄປທາງໃນໝູ່ບ້ານເນາະ ກໍຍັງມີຮ້ານອາຫານຢູ່ເດ້. ນີ້ຍັງມີຢູ່ຮ້ານອາຫານ ຂາຍເຝີ ຂາຍເຂົ້າປຽກ ອາຫານຕາມສັ່ງເນາະ. ເດີ ໂອ້ ເບິ່ງ ອາຫານເພິ່ນມື້ນີ້ນະ ຄັກຂະໜາດເລີຍ. ເພິ່ນກຳລັງຕົ້ມຕີນງົວ. ໂອ້ ຄັກໆ ໄດ້ອາຫານແຊບເນາະມື້ນີ້ເນາະ ຕອນເຊົ້ານີ້. ນີ້ອາຫານເຊົ້າຂອງແມ່ຕູ້ເພິ່ນນະ ເພິ່ນກຳລັງຕົ້ມ ອັນຫຍັງເກາະ ເຂົາເອີ້ນຕີນງົວບໍ? ຕີນຄວາຍບໍ? ໂອ້ ເພິ່ນຈະເຮັດຕີນຄວາຍອ່ອນຫັ້ນນະ ເພິ່ນຕົ້ມພຸ້ນ. ໂອ້ ຄັກໆເດີພີ່ນ້ອງ. ເຫັນບໍ່? ນີ້ຄືບັນຍາກາດທາງໃນໝູ່ບ້ານນະ. ເບິ່ງວິວພູເຂົາພີ່ນ້ອງເອີຍ ສຸດອະລັງການ. ຄັກເນາະ. ນີ້ ເອົາ ສະບາຍດີທຸກຄົນເນາະ ບັນຍາກາດຍາມເຊົ້າເນາະ. ມື້ນີ້ບ່າວລະເອກກໍແວະມາກິນເຂົ້ານຳອີ່ແມ່ເພິ່ນອີກເນາະ. ມື້ວານ ໂອ້ ໄດ້ຊິມກັບເຂົ້າທາງລາວເໜືອເຮົາ ສຸດຍອດເລີຍ ບ້ານເມືອງງອຍເກົ່ານະພີ່ນ້ອງ. ເພິ່ນເຮັດກັບເຂົ້າແຊບໆເນາະ. ມື້ນີ້ບ່າວລະເອກຊິພາທຸກຄົນມາຊິມນີ້ ໄສ້ອົ່ວເນາະມື້ນີ້ ແລ້ວກະຊີ້ນໝູຄືເກົ່າເລີຍເນາະ. ມື້ວານນີ້ໄດ້ຊິມແບບໜໍ່ໄມ້ຫັ້ນນະພີ່ນ້ອງ ແລ້ວກະໝາກລິນໄມ້ເນາະ ຫຼືວ່າບາງຄົນກໍເອີ້ນວ່າໝາກລິນຟ້າເນາະ. ໂອ້ ໂຄດໄດ້ບັນຍາກາດຫັ້ນນະ. ຍັງຢູ່ບໍ່? ຍັງ. ຍັງເອົາ ເພິ່ນແຖມໜໍ່ໄມ້ຕົ້ມໃຫ້ອີກເນາະ ໜໍ່ໄມ້ຫົກພີ່ນ້ອງ. ກິນເທື່ອແລກຕິດໃຈເລີຍພີ່ນ້ອງ ສຸດຍອດເນາະທຸກຄົນເນາະ. ຖ້າແມ່ນຊ່ວງທີ່ແບບນັກທ່ອງທ່ຽວຕ່າງຊາດ ຫຼືວ່າຕ່າງປະເທດເນາະ ເຂົາເຈົ້າມາທ່ຽວຫຼາຍໆນະ ເຮືອນພັກແຄມນ້ຳນະ ເຕັມໝົດເລີຍພີ່ນ້ອງເນາະ. ແລະເພິ່ນກໍຈະຫາມາພັກແຖວເຮືອນຊານຂອງພໍ່ແມ່ພີ່ນ້ອງປະຊາຊົນທີ່ຢູ່ແຖວນີ້ເນາະ. ນີ້ຄືເຮືອນອີ່ແມ່ຫຼັງນີ້ນະ ເພິ່ນເວົ້າວ່າຝຣັ່ງນະເຕັມຮ້ານເລີຍ ນອນກອງອາຍະຢູ່ທາງໃນເຮືອນພຸ້ນນະພີ່ນ້ອງເນາະ. ເພາະວ່າທີ່ພັກມັນເຕັມຫັ້ນນະ ເຮືອນພັກຫັ້ນນະ ແຕ່ລະຈຸດ ຖ້າຊ່ວງລະດູໜ້າໜາວ ແລ້ວກະໜ້າຮ້ອນຫັ້ນນະ ຄືເດືອນ 11 12 ແລ້ວກະເດືອນ 3 ເດືອນ 4 ຊີ້ນະພີ່ນ້ອງ ນັກທ່ອງທ່ຽວມາຫຼາຍເນາະ ຈົນບໍ່ມີເຮືອນພັກເລີຍ. ແຕ່ລະຮ້ານນີ້ຄືເຕັມເລີຍເນາະ ແລະຊ່ວງນີ້ນະ ຄົນມາທ່ຽວໜ້ອຍເນາະ ບາງຮ້ານກໍຈົນປິດໄປນະພີ່ນ້ອງ. ເຂົາຖ້າເປີດຊ່ວງທີ່ວ່າເຂົາເຈົ້າມາທ່ຽວຫຼາຍພຸ້ນລະເນາະ. ມື້ນີ້ເຮົາມາຊິມເມນູໃໝ່ເນາະມື້ນີ້ ມາຫາໄຫຼຢູ່ຫຼວງພະບາງ. ນີ້ ອັນນີ້ເປັນໄສ້ອົ່ວນະພີ່ນ້ອງ ລະເອກຍັງບໍ່ໄດ້ກິນ ກໍເລີຍມາຊິມເນາະ ລອບເຊົ້າອີກນີ້. ຄືຢາກຊິມໝົດທຸກຢ່າງເນາະ ອາຫານທີ່ເປັນຂອງລາວເໜືອເນາະພີ່ນ້ອງ ເພາະວ່າມັນແຊບອີ່ຫຼີພີ່ນ້ອງ. ແລະມື້ນີ້ເພິ່ນມີໜໍ່ໄມ້ມາໃຫ້ອີກໄດ໋ມື້ນີ້ນະ. ໂອ້ ຂອບໃຈຫຼາຍໆ. ນີ້ໜໍ່ໄມ້ຫົກພີ່ນ້ອງເອີຍເນາະ. ນີ້ຄັກໆອີ່ຫຼີ. ມາໆໆໆ ພີ່ນ້ອງ ກິນເຂົ້ານຳກັນເດີ. ປັ້ນເຂົ້າ ແລ້ວກະອີກບ່າຍໆເນາະ ເຮົາກະຊິໄດ້ນັ່ງເຮືອໄປໜອງຂຽວຄືເກົ່າແລ້ວພີ່ນ້ອງ. ອັນນີ້ແຫຼະເດັດສຸດ ເດັດສຸດນະພີ່ນ້ອງ. ໜໍ່ໄມ້ຫົກເນາະ ເປັນໜໍ່ໄມ້ທີ່ຫວານນະ ແລ້ວກະອ່ອນ. ເບິ່ງເຂົ້າໜຽວ. ໄສ້ອົ່ວນະ ນ້ອງ ຄັກເລີຍ. ໄສ້ກອກອົວທີ່ເພິ່ນ ຄືທີ່ອ້ວນນີ້ເພິ່ນເຮັດເອງເລີຍນະພີ່ນ້ອງ ແຊບອີ່ຫຼີ. ໜໍ່ໄມ້ ເຂົ້າໜຽວຮ້ອນໆ. ພີ່ນ້ອງ ມື້ນີ້ບ່າວລາເອັກໄດ້ມາຊິມກັບເຂົ້າອີ່ແມ່ເພິ່ນເຮັດອີກລະ. ໂອ້ ຖືກໃຈຫຼາຍ. ຕອນນີ້ລາວຈະຊຸບຜັກເນາະ ຖ້າລາເອັກໄດ້ຢູ່ມື້ແລງຊິໄດ້ໄປກິນຊຸບຜັກອີກແລ້ວນີ້. ຕອນສວາຍກໍໄດ້ກິນ ຕອນສວາຍກໍໄດ້ກິນເນາະ. ໂອ້ ຈັກໜ້ອຍກໍໄດ້ອອກໄປລະ ປະມານ 9 ໂມງ ບໍ່ທັນລະ ພີ່ນ້ອງ. ໄວ້ໂອກາດໜ້າລະຈັ່ງຊິໄດ້ກິນອີກ. ເອີ ແມ່ນ. ອໍ ຄື ເຂົາເຈົ້າມາຂາຍຕອນເຊົ້ານີ້. ອໍ ມາຂາຍຕອນເຊົ້ານີ້ເນາະ. ແມ່ນ. ຖ້າເຂົາມາຂາຍຕອນແລງນີ້ ເພິ່ນໄດ້ເຮັດໃຫ້ກິນລະ ໄດ້ນັ້ນມັນ. ອໍ ອັນນີ້ເຂົາເອີ້ນວ່າຜັກຫຍັງນີ້? ຜັກແວ່ນ. ຜັກແວ່ນເນາະ ຢູ່ຂ້າງນາ. ເອີ ແມ່ນໆໆ ຜັກແວ່ນນີ້ ຢູ່ນຳຕົ້ນເຂົ້າຫັ້ນນີ້. ທາງນີ້ເຂົາກໍເອີ້ນຜັກແວ່ນຄືກັນເນາະນີ້. ນີ້ ອັນນີ້ຜັກແປ້ນໄທ. ອັນນີ້ເຂົາເອີ້ນຜັກຫຍັງເກາະ? ຜັກຫອມໄທ. ຜັກຫອມໄທ. ແມ່ນ. ບ້ານບ່າວລາເອັກເອີ້ນວ່າຜັກຫອມປາເນາະ ຫຼືວ່າຜັກຫອມເປເນາະ. ແມ່ນ. ແມ່ນ ເອີ້ນບໍ່ຄືກັນເນາະ. ແມ່ນ. ໂອ້ ຄືຊ່ວງທີ່ຄົນມາທ່ຽວຫຼາຍໆນະ ຄືເຮືອນພັກນີ້ ແຕ່ລະຫ້ອງນີ້ເຂົາຈະຄິດປະມານຈັກແສນ? ຫຍັງລະ ບາງຫ້ອງກໍຮອດຫ້າຫົກແສນພຸ້ນກໍ. ອໍ ບາງຫ້ອງຄືບໍລິເວນແຄມນ້ຳຫັ້ນນະ? ແມ່ນ. ອໍ ແບບຫ້ອງແອຫ້ອງໃດກໍເຈັດແປດແສນພຸ້ນນະ. ປາດ ຄືຈັ່ງຫ້ອງແອທີ່ບ່າວລາເອັກນອນມື້ຄືນນີ້ກໍລາຄານັ້ນເດ້ ຖ້າຊ່ວງທີ່ຄົນມາທ່ຽວຫຼາຍນະ ຄືນໜຶ່ງຕໍ່ຫ້າຫົກແສນຂຶ້ນໄປ ປະມານນັ້ນແຫຼະເນາະ. ແມ່ນ. ແຕ່ຊ່ວງນີ້ຄົນມາທ່ຽວໜ້ອຍພີ່ນ້ອງ ຄ່າຫ້ອງມັນກໍຖືກລົງເນາະ ປະມານ 300,000 ເນາະ ລາເອັກໄດ້ພັກເຊົາມື້ຄືນນີ້. ເອົາ ຂອບໃຈເດີແມ່ເດີ. ເຈົ້າ. ໄວ້ໂອກາດໜ້າພໍ້ກັນໃໝ່. ແມ່ນ. ໂອເຄ ບາຍບາຍ. ໂຊກດີ. ໂດຍໆໆ ໄປທຸກຄົນ ດຽວລາເອັກກໍກັບໄປທີ່ເຮືອນພັກລະເນາະ. ມື້ນີ້ໄດ້ຊິມກັບເຂົ້າຂອງອີ່ແມ່ເພິ່ນອີກລະ ແຊບຫຼາຍ. ລາວເພິ່ນນະກະເປັນໂຊເຟີແລ່ນເຮືອເນາະ ພານັກທ່ອງທ່ຽວມາທ່ຽວທີ່ເມືອງງອຍເກົ່ານັ້ນລະ. ອັນນີ້ແມ່ນ ໂລໂກ້ເດ້. ທີ່ເປັນໂລໂກ້ເດ້ ໂລໂກ້ພ້ອມ. ໂອ້ ໂລໂກ້ພ້ອມ. ແມ່ນ. ອໍ ໂລໂກ້ຄື ມີໂປຣແກຣມເຂົາເຈົ້າເມືອອັນຍ່າງສອງສາມ ສອງສາມຄືນບໍ? ໂອ້ ມີ ຍ່າງໄປວ່າ ເປັນໄກພານັກທ່ອງທ່ຽວໄປນະ. ເປັນໂລໂກ້ ເປັນໂລໂກ້ໄກເນາະ. ແມ່ນ. ໂອ້ ນີ້ເນາະ ນີ້ພີ່ນ້ອງ ແຕ່ຊ່ວງນີ້ບ່າວເພິ່ນບໍ່ແລ່ນເທື່ອ ບໍ່ມີຄົນມາທ່ຽວເທື່ອເນາະ. ແມ່ນ. ໝົດຝົນພຸ້ນລະພີ່ນ້ອງ. ລາເອັກມາຊ່ວງນີ້ຄືວ່າງຽບເຫງົາແທ້ເນາະ ບໍ່ຈັກວ່າເຂົາເຈົ້າຈະມາຊ່ວງນັ້ນຫຼາຍກວ່າເນາະ. ແມ່ນໆ ຄວາມຈິງມາໜ້ານັ້ນພໍດີເດ້. ໂອ້ ຄຶກຄື້ນ ບັນຍາກາດກໍຄຶກຄື້ນດີ. ໂອເຄທຸກຄົນ ດຽວໄປຫາເກັບເງິນເຮັດງານກ່ອນທຸກຄົນ ດຽວໜ້າໜາວຈຶ່ງພໍ້ກັນເນາະ. ດຽວຊິໄດ້ມາອີກ ເດືອນ 11 ມາໃໝ່ພີ່ນ້ອງ. ເອົາ ຂອບໃຈເດີບ່າວເດີ. ຂອບໃຈ ຂອບໃຈ. ນີ້ເນາະ ຄືໄທບ້ານແຖວນີ້ນະ ແບບນິໄສໃຈດີໝົດເນາະ ແຕ່ລະຄົນນີ້ທັກທາຍເນາະ ເວລາເຫັນແຂກເຂົ້າມາທີ່ ມາທ່ຽວມາຫຼິ້ນບ້ານເພິ່ນນະພີ່ນ້ອງ. ສຸດຍອດເລີຍ ບັນຍາກາດເມືອງງອຍເກົ່າຫັ້ນນະ. ນີ້ບັນຍາກາດຕອນເຊົ້າແຄມແມ່ນ້ຳ ແຄມແມ່ນ້ຳອູນະພີ່ນ້ອງ ທີ່ເຮືອນພັກລຸງແຣນໂບ້ເນາະ ຊື່ແມ່ນເນາະ ເອີ້ນງ່າຍໆເລີຍ. ນີ້ມາພັກຢູ່ທີ່ເຮືອນພັກຂອງລຸງແຣນໂບ້ ສຸດຍອດບັນຍາກາດນີ້. ໂອ້ ພີ່ນ້ອງ ນີ້ ເຊີນພີ່ນ້ອງມາທ່ຽວເດີ ມາເດີ ມາເດີພີ່ນ້ອງ. ນີ້ໆ ໃຜບໍ່ຈັກທີ່ພັກມາຫາລາວເລີຍ. ນີ້ແຫຼະເຮືອນລາວກໍຕິດກັບທ່າເຮືອເລີຍລະພີ່ນ້ອງ. ໂອ້ ຂຶ້ນມາຈາກເຮືອກໍຂຶ້ນມາເຮືອນພັກລາວເລີຍ ມີຈຸດນັ່ງຊິວ ແລ້ວກໍກິນກາເຟນະ. ໂອ້ ຄັກຫຼາຍເນາະ. ສະບາຍດີ Morning morning. ໂອ້ໂຫ ບັນຍາກາດຖືກໃຈຫຼາຍພີ່ນ້ອງ. ນີ້ແຫຼະຄຸ້ມຄ່າກັບການເດີນທາງເນາະ. ນີ້ ລາເອັກເດີນທາງໄກເພື່ອຢາກຊົມບັນຍາກາດວິວທິວທັດແບບນີ້ລະ ເຫັນພູເຂົາ ເຫັນໝອກ ເຫັນສາຍນ້ຳ ເຫັນພູຜາປ່າໄມ້ຂຽວສົດງົດງາມ ສຸດຍອດເລີຍລະ.